ເຂົ້າໜຶ້ງບໍ່ໂຕນີ້ນະ? ເອີ ໂອ້ ບໍ່ຫຍັງມັນຄືແດງໄປແນວນັ້ນນະ? ກະສອບເຂົ້າກໍບໍ່ປ່ຽນແນ່ເນາະ ກະສອບຖ້ວຍກໍ ຜົວບໍ່ໄດ້ຕິດຕໍ່ມາເລີຍບໍ່? ເອີ ບໍ່ມີເລີຍ ບໍ່ໄດ້ມາຫາເລີຍບໍ່? ບໍ່ມີມາເລີຍ ຊຸມນີ້ ງຽບເລີຍເນາະ. ເປັນຫຍັງອັນນະ ໄຫ້ອີກແລ້ວ? ໂອ້ຍ ໄຫ້ເຮັດຫຍັງບໍ່? ຫື? ຢາກເຮືອນນະ ຊ່ວຍເຮືອນນ້ອງເອີຍ. ຢາກໄດ້ເຮືອນຊ້ຳບໍ່? ລຳບາກ ຝົນຕົກລຳບາກເລີຍເອີຍ ນາງທຸລົງເດ້ ເຈົ້າໄຫ້ຫຼາຍແລ້ວ ຂຸມຕາເຈົ້າດຳເບິດແລ້ວ ໂກດເບິດແລ້ວຂຸມຕາ ເຫັນບໍ່? ບໍ່ໄຫ້ເດີເອື້ອຍເດີ. ເຊັດນ້ຳຕາອີກແລ້ວ. ພີ່ນ້ອງເນາະ ຫ່າງຫາຍໄປເກືອບເຄິ່ງເດືອນ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍເນາະ ນຳເຂົ້າສານອາຫານແຫ້ງ ແນວຢູ່ແນວກິນ ຂອງໃຊ້ໃນຄົວເຮືອນເນາະ ຖືວ່າຈັດໜັກຈັດເຕັມສຳລັບທາງແມ່ລູກຫ້າ ລູກຫົກເນາະພີ່ນ້ອງເນາະ ແມ່ລູກຫົກ ທີ່ຜົວລາວປະ ແລ້ວກໍໄປເອົາເມຍໃໝ່ ແລ້ວກໍໃຫ້ລາວລ້ຽງລູກແທນ ເບິ່ງນຳວ່າລູກນັ້ນຕັ້ງຫົກຄົນເນາະພີ່ນ້ອງເນາະ. ມາກັບທາງອາເຈືອງກ່ອນໜ້າພີ່ນ້ອງເນາະ ມາມື້ນີ້ກະມາອັບເດດຢ້ຽມຢາມຖາມຂ່າວ ໃຫ້ພີ່ໃຫ້ນ້ອງເຮົາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ເອົາແລ້ວພີ່ນ້ອງເອີຍເນາະ ໂອ້ ບ້ານເຮືອນຊານລານແປ້ນກໍພຸ້ນແລ້ວນີ້ເນາະ. ຫຼັງຄົງຫຼັງຄາເນາະ ແຕ່ວ່າພາບຝົນຕົກມານີ້ ໂອ້ຍ ຮຽບຮ້ອຍເລີຍແຫຼະນີ້ພີ່ນ້ອງເອີຍເນາະ. ເອົາ ເອົາແລ້ວພີ່ນ້ອງເນາະ ດຽວເຂົ້າໄປພູດໄປຄຸຍໄປຖາມນຳກັນເນາະ ແຕ່ວ່າເນື້ອຫາການເວົ້າການຈາການຄຸຍນີ້ກະ ໂອ້ຍ ຢາກອັນນີ້ແດ່ຈັກໜ້ອຍແຫຼະພີ່ນ້ອງເນາະ ເພາະວ່າເອື້ອຍເພິ່ນນີ້ກະເວົ້າຄຳລາວກະບໍ່ຄ່ອຍເກັ່ງພໍປານໃດຊ້ຳເນາະພີ່ນ້ອງເນາະ. ເອົາເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຕອນນີ້ເວລາບ່າຍ 3 ໂມງແລງເນາະ ບັນຍາກາດແດດຮ້ອນເອົ້າ ຢູ່ທີ່ບ້ານຕານາງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ເຂົ້າມາໃນຕາດສະແລນພຸ້ນແຫຼະພີ່ນ້ອງເນາະ. ເອົາ ເອົາລະພີ່ນ້ອງເອີຍ ເບິ່ງນຳກັນເນາະ. ໂອ້ ໂອ້ຍ ເອົາ ເປັນຈັ່ງໃດເອື້ອຍ? ເອົາ ສະບາຍດີ. ສະບາຍດີນ້ອງ. ໂອ້ ເປັນຈັ່ງໃດ ຈຳເຮົາໄດ້ຢູ່ບໍ່? ເອີ ຈຳໄດ້ຢູ່ບໍ່? ເຮີ ບໍ່ໄຫ້ບໍ່ຮ້ອງລະວ່າ ວ່າບັດນີ້ເນາະ. ເອີ ເຊົາໄຫ້ເດີບັດນີ້ເດີ. ເປັນຈັ່ງໃດອັນນີ້ ຢູ່ກັບໃຜອັນນີ້ຫາ? ລູກສາວເພິ່ນປະ. ໃສອັນລູກສາວຜູ້ກົກຢູ່ ຜູ້ໃຫຍ່ນັ້ນໄປໃສເກາະ? ເບິ່ງເດີ ໂທດເດີ ເຮົາໜີບໄມ້. ເອີ ລູກສາວຜູ້ໃຫຍ່ນັ້ນໄປໃສ? ໄປຊື້ປານ້ອງເອີຍ. ໄປຊື້ປາ? ເອີ ຊື້ຢູ່ໃສນະ? ຊື້ເກ້ ນຳເກ້. ໄປແຕ່ເຫິງແລ້ວບໍ່? ເອີ ຕວກ ຈັກໜ້ອຍມາບໍ່? ຫຍັບໄປພຸ້ນອີກແດ່ ເຮົາຂຶ້ນໄປນັ່ງນຳໃນ ຮ້ອນແດດແທ້ນີ້. ໂອ້ຍ ເບິ່ງພີ່ນ້ອງເອີຍ ໂພດແດ່. ນັ່ງຫັ້ນແຫຼະເຈົ້ານະ ຕະກູ້ຫັ້ນແຫຼະ. ຫາ ເອີ ມັນຍັງກິນນ້ອງເອີຍ ກິນໝາກເຜັດແລ້ວ ຕຳໝາກເຜັດແລ້ວ. ໂອ້ ເຮັດນີ້ໄດ້ຊະເນາະ. ກິນເຂົ້ານີ້ຊ່ອຍຄືໝົດແລ້ວ. ໃສ່ເຂົ້າອັນເຮົາເອົາມາໃຫ້ນະເບິດແລ້ວບໍ່? ເອີ ໝົດເລີຍ. ເຂົ້ານີ້ຊ່ອຍເອື້ອຍຄືບ່າວ. ໃສ່ຍັງເຫຼືອຫຼາຍຢູ່ບໍ່? ນາຍ ເອີ. ຮະ? ມື້ແລງມື້ອື່ນກໍກິນໄດ້. ໃສ່ອັນນະ ມາຂີ້ເບິ່ງຢູ່ຫາ ເບິ່ງຢູ່ຫາ. ເຂົ້າໜຶ້ງບໍ່ໂຕນີ້ນະ? ເອີ. ໂອ້ ບໍ່ຫຍັງມັນຄືແດງໄປແນວນັ້ນນະ? ກະສອບເຂົ້າກໍບໍ່ປ່ຽນແນ່ເນາະ ກະສອບຖ້ວຍກໍມັນຈົນດຳໝົດເລີຍ. ລູກຍັງສີ່ຄົນ ຫ້າມກິນນະ. ລູກສີ່ຄົນເນາະ. ເອີ ເອີ ເນຍ ລູກນັ້ນ ມັນໂຕຍເລີຍ ລູກເອີຍ ເນຍ ເລື່ອງນ້ອງເອີຍ ເຂົາເນຍ ມັນບໍ່ເລື່ອງ ໂອ້ ບວກເລື່ອງໜຶ່ງນະ ຕາຍຜູ້ດຽວເລີຍນະ ເນຍ ເລື່ອງເອີຍນະ. ເອີຍ ຕຸ້ຍເດ້ລູກເອີຍ ເຂົາ ກິນເຂົ້າຫຼາຍຫຼືຕຸ້ຍ? ເອີ ຕຸ້ຍເດ້ ເຂົ້າເນຍຊ່ອຍເອື້ອຍ. ເອີ ເອີ ນ້ອງເອີຍ ເຂົ້າທີ່ເຮົາເອົາມາໃຫ້ນັ້ນ ລູກກິນແລ້ວຕຸ້ຍແລ້ວເນາະ. ເອີ ຕຸ້ຍເດ້. ເອີ ຄັນບໍ່ໄດ້ກິນນີ້ແມ່ນຈ່ອຍຕາຍ. ເອີ ນ້ອງຢູ່ຊ່ອຍເອີຍ ເອີ ລູກນະຕາຍຜູ້ດຽວເລີຍ. ຕາຍເນາະ ເຮັດຈັ່ງໃດກໍຊ່ອຍກັນຫັ້ນແຫຼະເນາະ. ຜົວມັກຊິເມືອໃໝ່ເລີຍຄັກ. ບໍ່ໄດ້ຕິດຕໍ່ມາເລີຍບໍ່ຜົວ? ຄິດຮອດເອີຍ ອັນບໍ່ຄິດຮອດ. ຜົວບໍ່ໄດ້ຕິດຕໍ່ມາເລີຍບໍ່? ເອີ ບໍ່ມີເລີຍ. ບໍ່ໄດ້ມາຫາເລີຍບໍ່? ບໍ່ມີມາເລີຍ ຊຸມນີ້ ງຽບເລີຍເນາະ. ໂອ້ຍ ກ່ອນ ດັງກ່ອນ ດັງກ່ອນ ກ່ອນເດີ. ເອົາ ເອື້ອດັງລູກ. ເອົາໃຫ້ລາວແລ້ວກໍໃຫ້ລາວໄປຫຼິ້ນພຸ້ນກ່ອນກໍໄດ້ລູກເຈົ້າຫັ້ນເດີ. ບໍ່ໃຫ້ລາວຂຶ້ນມາກໍຢ່າ ລາວຢ້ານວ່ານັ້ນ. ພີ່ເອີຍ ໜ້າເອັດໝໍ້ນະໃຊ່ ໜ້າເອັດໜຶ່ງອັນນະ. ເອົາ ລາວໃສ່ສົ່ງໃຫ້ລູກລາວຢູ່ ພີ່ນ້ອງ ລູກມາແຕ່ອາບນ້ຳອາບໃນ. ໃຊ່ໂຕ ແກນກອບນະກ່ອນ ດັງກ່ອນນະກ່ອນ ເນາະ. ໂອ້ຍ ຮ້ອນ ໃຊ່ ໃຊ່ ເລີຍພີ່ນ້ອງ ໄວ້ອັນນີ້ເນາະ. ເຂົ້າໜຶ່ງນ້ຳກັນຢູ່ນີ້ ລາວວ່າຖ້າບໍ່ໄດ້ເຂົ້າ ເຕີຍລະນ້ອງເອີຍ ລູກເອີຍ ທາງສຽງມາມອບໃຫ້ແມ່ນລູກ ບ່າວຈັນຊ່ອຍເຂົ້າ. ຊີ້ແຫຼະພີ່ນ້ອງເອີຍ ຜູ້ຍິງເນາະ ລ້ຽງລູກຕັ້ງສີ່ຫ້າຄົນ. ໄປ ເອົາໄປຫຼິ້ນພຸ້ນກໍໄດ້ບາດນີ້ ລູກເຈົ້ານະ ໄປຫຼິ້ນພຸ້ນກ່ອນກໍໄດ້ ໄປ. ເກັນກ່ອນ ເກັນກອບນະກ່ອນ. ດຽວຈະມາພີ້ບາດນີ້ເດີເຈົ້າ ນັ້ນນະ ເອັດອັນນະ ເກັນກອບນະກ່ອນນະ ນັ້ນນະ. ລູກກົກລາວ ຖ່າຍໃໝ່ ຕ້ອງເອົາ ມາບໍ່ເຫັນຊ້ຳເນາະ. ລໍເບິ່ງຈັກໜ້ອຍ ມີກະລຽວກອບອີກ. ຍ່າງແຮງນີ້ກໍບໍ່ໄດ້ເດ້ນີ້ ໂລມເດ້ນີ້ເນາະ. ຕີນລູກກໍດຶກຕີແລ້ວນ້ອງເອີຍ. ເບິ່ງແດ່ ປຶ້ງປີ້ງຢູ່ຫັ້ນ ງາວເລີຍ. ຊື່ແນວໃດກໍ ເຮົາລືມເລີຍ. ຊື່ເຈົ້ານະ ຊື່ນະ ຕົວປາຍກະ ຊື່ເຈົ້ານະ ຊື່ຫຍັງ? ອ່ານຕາມກ້ອງເຈົ້າຂອງເລີຍ. ນາງສາລີ ສາລີບໍ່? ອໍ ນ້ອງ ເອື້ອຍສາລີເນາະ. ໂດຍເນາະ. ອີເຫິງບໍ່ ລູກສາວຊິມານະ ຢູ່ໃສ? ຄືຫຼິ້ນປາຄື ບໍ່ໄດ້ມາງ່າຍບໍ່? ຊ່ອຍນາງອາພອນ ສາວເອື້ອຍ ລູກ ຊື່ອາພອນບໍ່? ໄປຊື້ປາ ນ້ອງກິນ ກິນຕຳໝາກເຜັດ. ເອົາ ເປັນຫວດ ເປັນໝໍ້ໜຶ້ງຫຍັງ ເຮົາມາມອບໃຫ້ນັ້ນ ໃຊ້ເບິດແລ້ວເນາະ. ຄຸຖັງກະລະມັງເນາະ. ຄຸບ່າວຈັນຊ່ອຍເອື້ອຍນ້ອງເອີຍ ເອີ້ນ ເຈົ້າຈື່ເຮົາໄດ້ບໍ່? ຊື່ຫຍັງ? ຊື່ຫຍັງ? ຈື່ນ້ອງ ຈື່ ຊື່ຫຍັງ? ເອົາ ຕະດັງເຕີ ເມື່ອຕາ ຈຳຊື່ບໍ່ໄດ້ນີ້. ຈື່ ຊື່ຫຍັງ? ເອົາ ມາຕະດັງເມື່ອໃໝ່. ບໍ່ແມ່ນວ່າຊິ ໂອ້ຍ ຈຳຊື່ບໍ່ໄດ້ກໍວ່າ ຈື່ ນ້ອງເອີຍ ນ້ອງເອີຍ ຈື່ ຈື່ໄດ້ແຕ່ບ່າວຈັນນະ. ເຮົານັ້ນບ່າວຊຽງ. ຊື່ ກໍຍົວດັງ ຄືຍົວຕະດັງ ເອີ້ນຊື່ເບິ່ງຢູ່ຫາ ເອົາ ບ່າວຊຽງເມື່ອນ້ອງ. ໂດຍ ເຮົານັ້ນແຫຼະເອົາມາໃຫ້ຕອນນັ້ນນະ ເຂົ້ານ້ຳນີ້ ກະທະນີ້ກໍໃຊ້ແລ້ວເນາະ. ບໍ່ມີແຮງກິນນ້ອງເອີຍ ກິນໝາກເຜັດຕຳກີ້ລູກ. ເອົາຄົກໃໝ່ຄືບໍ່ໃຊ້ນະ? ໃນ ຄືເອົາຄົກເກົ່າຕຳ ໃຊ້ຢູ່ບໍ່ຄົກໃໝ່? ນາຍຕະປານເຫຍແຍະຢາວ ບໍ່ແມ່ນແຕກແລ້ວບໍ່? ເບິ່ງ ໂອ້ ຕຳໝາກເຜັດເລີຍນ້ອງ. ເອົາ ໄປອີກດອກ ຄ່ອຍຕຳເດີ ມັນຊິແຕກແລ້ວ ບໍ່ມີເງິນຊື້ ໄດ໋. ກໍໝົດແລ້ວ ປັກໜ່ວຍເພີ່ມ ເບິດແລ້ວ ໝົດແລ້ວ. ໂອ້ ມີແຕ່ແນວເບິດແທ້ ໝາກເຜັດກໍໝົດແລ້ວນ້ອງເອີຍ ບໍ່ມີເງິນເອີຍ ທຸກຍາກເລີຍ ເນາະ. ຍາມຝົນຕົກ ໂອ້ຍ ລຳບາກ ນ້ຳຄື ໂອດແລ້ວອັນນີ້ພີ່ນ້ອງເອີຍເນາະ. ເປັນຫຍັງອັນນະ ໄຫ້ອີກແລ້ວ? ໂອ້ຍ ໄຫ້ເຮັດຫຍັງບໍ່? ຫື? ບໍ່ ຢາກເຮືອນນະ ຊ່ອຍເອື້ອຍເຮືອນນ້ອງເອີຍ. ຢາກໄດ້ເຮືອນຊ້ຳບໍ່? ລຳບາກ ຝົນຕົກລຳບາກເລີຍເອີຍ ນາງທຸລົງເກ ຢອດເອົາແບະແທ້ ບໍ່ຢາກປົດເລີຍ. ຢາກໄດ້ເຮືອນໃໝ່ຊ້ຳບໍ່? ເອີຍ ຢາກຊ່ອຍນ້ອງ ນ້ອງຊ່ອຍເຮືອນໃໝ່ ທຸກຍາກເລີຍ. ຄັນໄດ້ເຮືອນນີ້ຊິສະບາຍກວ່ານີ້ຢູ່ດອກເນາະ. ໂດຍ. ໂອ້ ລູກກໍຍັງນ້ອຍຢູ່ເນາະ ຈັກຊິຢູ່ແນວໃດ. ສີ່ຄົນລູກ. ລູກກໍສີ່ຄົນ ຕາມໃນ ຕາມໃນລູກເອີຍ ນົວນະມັງໂຕຍເຕ ລູກເມຍຫຼວງເຂົານ້ອງເອີຍ ຕາເບືອເລີຍ ຕາຍຜູ້ດຽວ. ອັນວ່າລູກບໍ່ໄດ້ຕົກເຮືອນຈັກເທື່ອບໍ່? ເຄີຍຕົກເຮືອນຢູ່ບໍ່ລູກເຈົ້ານີ້? ກໍຢ່າງເນີ້ຍ ປາດນ້ຳ. ເນີ້ຍ ເອົາ ເຈົ້າອັນເທຍ ນາຍ ເຮົາລູກຕຸ້ຍແລ້ວແຕ່ນ້ອງເອີຍ ລູກເອີຍ ເຮົາ ເອົາໄປຫາເສື້ອມາໃສ່ໃຫ້ລູກກ່ອນໄປ. ໄປຫາເສື້ອກ່ອນ. ນ້ອງເອີຍນະ ຊ່ວຍນະນ້ອງເອີຍ ຊ່ວຍເຮືອນເອີຍນະ ທຸກຍາກລູກ. ເອົາໃສ່ເສື້ອກ່ອນນີ້ ມີເສື້ອ ເອົາໃສ່ເສື້ອກ່ອນໄປ. ບໍ່ມີແຕ່ເສື້ອ. ນີ້ເສື້ອນີ້ ເສື້ອ ເສື້ອເອີຍ ເອີຍແນ່. ໄປສວມໃສ່ກ່ອນ ເຮົາ ຫັ້ນ ຊິລົ້ມແລ້ວຫັ້ນ ໂອ້ຍເນາະ. ໜ້າເສື້ອ ໃສ່ໂລດ. ເອົາໃສ່ປິດໄປກ່ອນ. ຖ່າຍເລັກນ້ອຍບໍ່ໄດ້ພີ່ນ້ອງເອີຍ ຍິ່ງຖອດເສື້ອ ພໍ່ກໍມັກ ຄິດຮອດເລີຍຜົວ ສາມມື້ ສີ່ມື້ນະ ຍັງຄິດຮອດຜົວເລີຍ. ຢ່າແລ້ວ ບໍ່ມາກໍຢ່າແລ້ວ ຫາໃໝ່ຜົວເດີ. ມັກເມືອໄປແລ້ວ ຫາຜົວໃໝ່ເດີ. ນ້ອງກໍເອື້ອຍກີ້ ໃສ່ຈະບີເສື້ອລູກນະ ໄປຢູ່ພໍ່ ນ້ຳກໍເອື້ອຍ ນ້ອງເອື້ອຍກີ້ ນັ່ງນະວັງແຕ່ ຕິດໃສ່ຈະບີເສື້ອລູກ. ໄປຢູ່ພໍ່ ກີ້ ຢູ່ວຽກກີ້ ເປົາຈະລົງເປືອອັນ ຢູ່ຫວຽດ. ຄິດຮອດພໍ່ ຊິອັນໄປ ລູກກໍ ລູກຜູ້ໃຫຍ່ຫັ້ນບໍ່? ເບິ່ນ ຊື່ນັ່ງນະວັງນ້ອງເອີຍ. ຜູ້ກົກຫັ້ນບໍ່? ໄປຢູ່ນຳພໍ່ແລ້ວ. ຢູ່ນຳພໍ່. ບັດນີ້ເຈົ້ານັ້ນ ພໍ່ມາຄິດຮອດລູກ ບໍ່ມີຄິດຮອດເລີຍ ມາລູກມາຄິດຮອດພໍ່ ໄປເລີຍ. ງຽບ ກູແຊມ ກູຈັ່ງເອົາ. ໂອ້ຍ ຄິດຮອດລູກແທນນ້ອງເອີຍ ລູກນີ້ໄປພໍ່ກີ້. ອຸກໃຈແຮງບໍ່? ເມື່ອຍບໍ່? ເມື່ອຍນ້ອງເອີຍ. ນັ່ງລົງລູກ ນັ່ງຕຸກຸ ນັ່ງນີ້ນະ ອາຍເນຍ. ເປັນຫຍັງອີກ? ໄປທາງໄຮ່ ທາງໄຮ່. ເອື້ອຍ ເກີດຫ້ຳ ທາງໄຮ່. ຕະມະນະເອົາໃຊ້ບໍ່ນະ. ແລ້ວລະບໍ່? ນັ້ນ ນີ້ນະ ປາລະນີ້ນະ ປົດເລີຍນະ. ສຽນ ໂອ້ ນັ້ນ ຊຣອງກິເລີຍນະ ຈຸໄນ ອາຍ. ເຈັບນູ້ນ ມັນແທງມືເນາະ. ເລືອດຂະໜາດເລີຍ ເຈັບ ມື້ແລງມື້ອື່ນໄປ. ຈົກເຂົ້າບໍ່ໄດ້ເດ້ນີ້ເນາະ. ເບັງລຶງຢູ່ພີ່ນ້ອງ ມືລະ ຄິດໄຫ້ ບາກ ໄປເຮັດໄຮ່ເນາະ. ເຮັດໄຮ່ກັບໃຜ? ຄິດໄຫ້ກັບລູກ. ເຮັດກັບລູກບໍ່? ກັບນ້ອງພອນຫັ້ນບໍ່? ພໍ່ບໍ່ມີ. ບໍ່ ພອນຫັ້ນບໍ່? ພໍ່ພອນຄື ລູກພອນຄື ກັບຜູ້ຍິງຜູ້ນັ້ນຫັ້ນເນາະ. ລູກຜູ້ຍິງຄື ພໍ່ຈະອັນໄປຄື ຄິດຮອດເມຍຄື. ຢ່າວ່ານຶກນຳລູກ. ນັ່ງລົງຕຸກຸ ກູກໍກວງຕຸ ຜູ້ນີ້ລູກຫຼ້າບໍ່ ຜູ້ນີ້ນະ? ລູກນ້ອຍເລີຍນະ. ລູກນ້ອຍເລີຍເນາະ. ປະຊົດເລີຍ. ລູກນ້ອຍ ລູກສຸດທ້ອງເລີຍ. ພໍ່ກໍຊ່ຳນີ້ ຊ່ຳນີ້ເນາະ ບໍ່ຄົບນະ. ລູກບໍ່ເນາະ ເນາະ ບໍ່ມີເລີຍ ພໍ່ບໍ່ເຫັນເລີຍ ພໍ່ ເລື່ອງບັດມາເນ ເນ ມາເນນະ. ຍັງນ້ອຍໆຢູ່ເນາະ. ພໍ່ປະໄປແຕ່ຍັງນ້ອຍໆ. ຍັງນ້ອຍໆເລີຍ ພໍ່ປະ. ມືລືດກິ ພໍ່ ບຸນຕ່າງໆ ບຸນຄິດຮອດພໍ່ເລີຍ. ຮູ້ຊ້ຳເນາະ ເດັກນ້ອຍເນາະ. ໂອ້ຍ ພໍ່ນີ້ໄດ້ເນາະ ມາປະເນາະ. ນັ່ງຕາເມົາໆ ພີ່ນ້ອງເອີຍ. ໂອ້ຍ ເຈົ້າໄຫ້ຫຼາຍແລ້ວ ຂຸມຕາເຈົ້າດຳເບິດແລ້ວ ໂກດເບິດແລ້ວ ຂຸມຕາ. ເຫັນບໍ່? ບໍ່ໄຫ້ເດີເອື້ອຍເດີ. ເຊັດນ້ຳຕາອີກແລ້ວ. ໂອ້ຍ ໄຫ້ຫຍັງຫຼາຍແທ້. ໂອ້ຍ ນ້ອງເອີ ນ້ອງຊ່ອຍເຮືອນເອື້ອຍແດ່ ຝົນຕົກທຸກຍາກ. ຊ່ອຍນີ້ຊິຊ່ອຍແບບໃດອີກ ນີ້ພີ່ນ້ອງເບິ່ງແດ່. ໂອ້ຍ ເພິ່ນວ່າຊິຊ່ອຍ ຕະຄິດຮອດໜຶ່ງຜົວ ອັນບໍ່ມັກກໍຕໍ່ ແລ້ວຕະຄິດຮອດໜຶ່ງນ້ອງເອີ. ຄັນຊິປ່ຽນ ທຸກຍາກເຮືອນເອື້ອຍນະ. ຄັນຊິປ່ຽນສັງກະສີ ມັນກໍຊົງຊິບໍ່ໄດ້ເນາະ. ເບິ່ງເຮືອນມັນຮູບຮ່າງມັນໄປບໍ່ແຫຼະ ໄປເຮັດໃໝ່ແລ້ວ. ບ່າວຈົງກີຈຳຊ່ອຍ ເງິນກໍ 30 ກີ້ ຈອງພະບາດ ຊ່ອຍເງິນເຮຍກີ້ ປະເຮຍກີ້. ໄປຊື້ຜ້າຫວານມາໃສ່. ບ້ານມາດົງ ຊື້ຢູ່ບ້ານດົງພຸ້ນ. ຝົນຕົກລະບາດ ໄກເນາະ ນາຍ. ອັນໂຕນີ້ນະ ປ່ຽນໃໝ່ໂຕນີ້ເນາະ. ໂຕນັ້ນນະອັນເກົ່າເນາະ. ວົງ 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 ເຮົາເມຍບໍ່ກະຢານກິ ດຳຈຸກິ ລົມແຮງຫັ້ນບໍ່? ໂອ້ ລະວັງເດ້ລູກນ້ອຍເນາະ. ກິລູກຈຸກິ ແບະດົງຍໍຢູ່ຕຸ້ຍແຕ່ ລູກນະໄປນອນຢູ່ເຮືອນຫຼັງນັ້ນ ນະ ແບະດົງປີນະ ຢູ່ຕຸ້ຍແຕ່ກະລຸມ ໃຊ່ໝໍ ສັງກໍໄປກຸញຽມ ດົງຍໍເນຍນະ ຍໍກະຊົກເບິ່ງຕະນາກິ ຍໍຈາດອຍເຮົາກະເຍີເນຍ ຕະບຸເຈມ ຍໍກະຈາງມັງ ຍໍກະຈາງກູເອົານະ ກູຕື່ເນຍເຈມກ່ອນ ກູເອົາແຕ່ໃຊ່ໝໍ ຕະຫຼອດຊີວິດເລີຍ. ໂອ້ ອັນຕະລາຍເດ້ນີ້ເນາະ. ຊ່ອຍເຂົາ ຊ່ອຍ. ໝາກຜັດແປ້ງນົວ ເອົາເອື້ອນແທ້ ເຕົານັ້ນເຮົາ ເນຍຈາດເອົາໄວ້ນະເຈາະນະລູກ ກ່ອນ ກຸລະມາໃນ ອ້ອຍຕອນກິນນວນໄດ້ໂຕຍແທ້ລູກເອີຍ ນ້ອງຊ່ອຍເຂົາ ພໍໄດ້ນີ້ແຫຼະເນາະ ຕຸ້ຍພີນີ້ເນາະ ໄດ້ຢູ່ໄດ້ກິນລູກລາວກະ ແບບດົງປີກີ້ນະຕຸ້ຍແທ້ເຕົາ ເຮົາເມຍເບືອຕົວະໃນຕົວະກີ້ລະເຍົາເອົາ ນອນນູຫຼັງກີ້ລະເຍົາແທ້ ໂອ້ຍ ເຕະເບົານະຕະຍະ ໄມ່ສະດາລແກ ຫຼຸດໄປແລ້ວເນາະ ໃສນະ ແມ່ນຫຍັງ ເອົາມາເບິ່ງ ຕະຍະເນຍນະ ທະເນຍນະ ເອົານັ້ນ ໂອ້ຍ ຫ້ອງປິດໄວ້ບໍ່? ຝົນຕົກເນຍນະ ນ້ຳເນຍນະ ບາກ ເນາະ ຜົວເອົາຕະເບິນຄິດຮອດນ້ອງ ຜົວເອົາຄິດຮອດເພື່ອນນະນ້ອງເອີຍ ນ້ອງ ຜົວນະບໍ່ໄດ້ຄິດຮອດແລ້ວ ຄິດຮອດແຕ່ ອັນຕະເບິນຄິດຮອດຜົວ ຄັນຄິດຮອດເມຍເຈີ ອັນຕາຫ້ຳ ເອົາ ນັ່ງເດີ ນັ່ງເດີ ອັນຕາໃຊ້ໂມນອຕະນະ ນ້ອງ ກ່ອນນີ້ຕະປວດລຳ ເອົາກຸເຈມຕະຕາ ຕາຊິໂກະໂຈ ລຸງນະນະ ອຸກໃຈເລີຍ ໂດຍ ອັນເອື້ອຍ ດຽວຢ່າຟ້າວໄຫ້ຫຼາຍ ໃຈເຢັນໆ ຢ່າຫາຍໃຈແຮງຫຼາຍ ຄຸມຕາຄືລຳແທ້ ເຈົ້າບໍ່ໄດ້ສູບຢາບໍ່? ບໍ່ສູບຢາ ເອົາ ບໍ່ສູບຢາ ບໍ່ເນາະ ບໍ່ສູບເລີຍ ຄຸມຕາມັນລຳປົກກະຕິເນາະ ອັນຢຽງແຕງຫຳອາຍ ໃຊ່ ຄຸມຕາລຳ ໄຫ້ຫຼາຍບໍ່? ໄຫ້ຫຼາຍນ້ຳຕາລຳ ຄຸມຕາລຳບໍ່? ອັນເກີດ ອັນຢຽງແຕງບຶມ ອັນ ຄືວ່າແລ້ວມັນຄິດຫຼາຍເນາະ ຄິດຫຼາຍແລ້ວກໍຈັກຊິເບິ່ງລູກແດ່ ຈັກຊິນຳຜົວນຳປະແດ່ ພີ່ນ້ອງ ນຳເຮືອນນຳຊານແດ່ ຄິດຮອດຕະຫຼອດຫຳ ມື້ອື່ນມື້ແລງ ໄຫ້ ມື້ນະ ມື້ອື່ນລະຄິດຮອດ ມື້ແລງລະຄິດເອົາ ທຸກຍາກເຮືອນເອື້ອຍນະຄະ ທຸກຍາກ ກູນອນກູຫຼັບເລີຍນ້ອງເອີຍ ບາກ ເນາະ ເຮືອນຊານນັ້ນກໍຫັ້ນແຫຼະພີ່ນ້ອງເອີຍ ຄືເຫັນກັນນຳຫັ້ນແຫຼະ ຄັນຊິສ້ອມແຊມນີ້ສ້ອມບໍ່ໄດ້ດອກ ບໍ່ແນະນຳສ້ອມພີ່ນ້ອງ ມີແຕ່ເຮັດໃໝ່ຢ່າງດຽວເລີຍນີ້ ຍ່າງແຕ່ນະພໍ່ກີ້ ງິນພໍ່ອັນເປືອອັນ ເນາະ ຕະເຮົາເປືອແຕ່ກັດງິນ ເອົາ ໄປເປືອເນາະ ເລີຍຍົວະຕະ ຍວນເຕືອ ລະແອວຈາແກ້ວ ໃຊ່ໂມ ຊົງກໍໄປ ເອາະປະ ຢອກເຍົາ ໂອ້ຍ ມີແຕ່ໄຫ້ພີ່ນ້ອງເອີຍ ອາຍເລີຍໄຕ ສະຫຼອງ ປະຕັນໄຫ້ເອີຍ ຢູ່ຜາ ມີແຕ່ຫ້ອງເນາະ ນະ ມີຜາເອື້ອຍເອີຍ ນະ ຕຳໄຫ້ເອື້ອຍນະ ບ້ອງເລີຍ ເກະຕາລເກະ ກັນເອົາເຮັດສະຫຼອງໄຕນະ ກັນນາຍຕາ ອັນອອດເຕສະກັດຊັ້ນນະກັນ ມີດບ້ອງເລີຍເນາະ ນະ ມາຕຳ ໃຊ້ອັນເຂົ້າເປັນເຂົ້າສານນັ້ນເບິດຄັກແລ້ວບໍ່? ໝົດແລ້ວນ້ອງເອີ ເຫຼືອແຕ່ຊຳໜຶ່ງຫັ້ນບໍ່? ຊຳໜຶ່ງນະ ກິນມື້ແລງມື້ອື່ນແກະລູກກິນ ເອົາ ຢ່າຢອກກັນ ຢ່າຢອກກັນ ເອົາກ່ອນ ເອົາຕັດກ່ອນເດີ ປະໜຶ່ງຍົວເປືອກກ່ອນເດີ ປະ ປະ ອ້າຍປະໜຶ່ງຍົວເປືອກກັນ ເອົາແກ້ວໄດ້ກະໄດ້ ໄປດິນໝ່ອງອື່ນກ່ອນ ປະກ່ອນ ປະເປືອກໜຶ່ງຢາໄປແກງປະ ຈະມັນກ່ອນກັນຍົກ ເອົາແກ້ວເລີຍ ເນາະ ເອົານ້ອງຊ່ອຍເອື້ອຍເຮືອນເອີຍ ເອີ້ນເລີຍກັບນ້ອງຕະຫຼອດຊີວິດເລີຍ ເນາະ ມີ ຄັນວ່າມີຄົນມາຫານະ ຄັນເພິ່ນຖາມວ່າມີແນວມາຊ່ອຍເອົາແນວຫັ້ນແນວນີ້ໃຫ້ ເຈົ້າຢ່າຕົວະເພິ່ນເດີ ຍັງໄປຕົວະນ້ອງ ເຈົ້າຢ່າໄປຕົວະວ່າເພິ່ນວ່າບໍ່ໄດ້ມີເອົາຄົນເອົາໃຫ້ເອົາຫັ້ນນີ້ເດີ ມີຕົວະນ້ອງ ຢ່າໄປຕົວະໄດ້ເດີ ໃຫ້ເວົ້າຊື່ສັດເດີ ນ້ອງ ໃຫ້ເວົ້າຊື່ສັດວ່າມີຄົນເອົາມາໃຫ້ກະແທ້ຊັ້ນດອກເດີ ໂດຍ ຢ່າໄປຕົວະວ່າບໍ່ມີໃດເນາະ ນະ ບໍ່ມີຕົວະນ້ອງ ຕົວະຕະຫຼອດຊີວິດນ້ອງເອີຍ ເອົາມາຕົວະນ້ອງເຈີເລີຍ ຫັ້ນແຫຼະ ຢ່າຕົວະໄດ້ຫຍັງວ່າເດີ ໂດຍ ເນາະ ຢາກ ເຂົ້າລະໝົດ ຫະບຸຮອກແຕ່ ຈາດອຍເຍຍ ຍ້ອນຊິແຍະ ຫຼືວ່າບຣັກຫຳ ແລະຕະບຸນຣວຍອັດຕະໄງລະຈາຕະຫຼອດ ຄຸຕົວເລີະ ຈາ ເຍຍເອົາບຸກີ້ ບ່າວ ບ່າວເຍຍກະເຊາະເຍຍເອົານະ ເນາະ ພີ່ນ້ອງເອີຍ ນະ ເຍຍຕູເຕືອເຈີອັດຈາ ທຣູບໃຊ້ໂມ ຊົງກະປາຍ ໄທບໍ່ເຈີ ເອົາລົງມາພີ້ກ່ອນ ເຈົ້ານະ ລົງມາ ລົງມາພີ້ກ່ອນ ທັງໄຫ້ພີ່ນ້ອງ ຂີ້ມູກແຕກ ຂີ້ມູກແຕນລະບາດນີ້ ໂອ້ຍເນາະ ເອົ້າ ນີ້ແຫຼະເຮືອນນ້ອຍລາວກະ ຢູ່ນຳກັນຫ້າຫົກຄົນຢູ່ນີ້ນະ ຫົກຄົນລູກ ຜູ້ເສື້ອສີນີ້ກໍແມ່ນບໍ່? ລູກກັນຜູ້ຍິງ ຜູ້ຊາຍ. ອັນນີ້ເອົາໃສ່ອັນນີ້ ມັດໃສ່ຊື່ໆນີ້ເນາະ. ນາຍຢູ່ນ້ອງເອີຍ ນຳເຮົາ ລະເກະເກະຢູ່ທີ່ທາງດອງເຮືອນເອື້ອຍນຳເຮົາເກະ. ທຸກຍາກ ນາຍລະດຳນາຍນີ້ນະ. ມັນລົ້ມເບິດແລ້ວເນາະ. ລົ້ມລະທຸກທີເລີຍນະ. ອັນນີ້ລູກເຕົ້າລາວນີ້ພີ່ນ້ອງ. ອັດເອົາກ່ອນ ອັດນຳເຕືອດ ນຳເຕືອດປະ ປະເລີະລົງຢາບຢ່າງປະ. ຄັນຝົນສາດມານີ້ກໍປຽກເບິດແລ້ວ. ຝົນຕົກລະທຸກຍາກ ຝົນລົມລະທຸກຍາກ ດຳພີ່ນ້ອງເອີຍ. ເນາະ. ລຳບາກ. ຈັກຊິຊ່ອຍແນວໃດແລ້ວພີ່ນ້ອງເອີຍເນາະ ຄັນຊິຊ່ອຍຕໍ່ເຕີມມັນບໍ່ເຕີມບໍ່ໄດ້ແລ້ວພີ່ນ້ອງເອີຍ ມັນໄປບໍ່ໄດ້ ມີແຕ່ເຮັດໃໝ່ເລີຍໂລດແຫຼະ. ໂດຍ. ເຮັດຈັກສີ່ເສົາກໍໄດ້ ຫຼືວ່າຫົກເສົານ້ອຍ ເຮັດຊ່ຳປະມານນີ້ ຢູ່ທາງຫຼັງລຸ່ມພຸ້ນກໍໄດ້ ໃຫ້ລາວຢູ່ເນາະ. ມື້ວານນີ້ກໍນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຫຼາຍຫຼັງຄາດອກ ປະມານ 10-20 ຫຼັງຄານີ້ແຫຼະ ຫຼັງນີ້ເນາະ ມື້ວານນີ້ນ້ອຍ. ເອົາກໍເຍອະ ເອົາບໍ່ ມີເຂັມເຂົ້າໃຫຍ່ ເອົາໄປນັ້ນກັນ. ໄປຍ່າງ ເຮົາຍ່າງໄປລົດໄປ. ໂດຍ. ໄປເອົາຖົງຍັງຊີບພີ່ນ້ອງເອີຍ. ໂດຍ. ເອົາໄວ້ກິນ ໄປຍ່າງໄປລົດພຸ້ນແຫຼະ. ນີ້ນຳຫ້ຳ ເອົາ ບໍ່ມີແຢບເລີຍ. ບໍ່ມີເກີບໃສ່. ບໍ່ມີເງິນຄືນ້ອງເອີຍ. ໂອ້ຍເນາະ. ນະ ໜູນະ ພີ່ ກໍໄປເຄື່ອງຕະຫຼາດ. ເອົາໄວ້ນີ້ກ່ອນກໍໄດ້ ລູກນັ້ນນີ້ ຊິອຸ້ມໄປເຮັດຫຍັງ ມັນໜັກ. ຢູ່ນຳແມ່ຕູ້ຫັ້ນກ່ອນໄປ. ເອົາຫັ້ນ ດຽວກ່ອນ ເກລັດກອບ ເອົາກີກ່ອນ ເອົາກີກັນກອບໄດ້ຢູ່. ຍ່າງລົງໄປພຸ້ນ. ດຽວລົງໄປພຸ້ນລະພີ່ນ້ອງເອີຍ. ເອົາ ເຮັດແນວໃດພີ່ນ້ອງເອີຍ? ໂດຍເນາະ. ຜູ້ຊຽງກໍຈັກຊິເອົາຫຍັງໃຫ້ ມີແຕ່ວ່າຖົງຍັງຊີບນີ້ແຫຼະ. ລູກຈັກຄົນກໍຢູ່ນຳກັນຕອນນີ້ນະ? ສີ່ຄົນເນາະ. ສີ່ຄົນ ຫ້າກັບເຈົ້າເນາະ. ໂດຍ. ເອົາເອີຍ ເອົາ ນົບມືເອົາ ນົບມືເອົາກ່ອນ. ຂອບໃຈນ້ອງເອີຍ. ໂດຍ ເອົາເຂົ້າ ເອົາລູກລາວຫຼາຍ ເອົາອີກຖົງໜຶ່ງກໍໄດ້ ເອົາ ເອົາສອງຖົງເດີ. ໂດຍ. ເອົາ ເບິ່ງກ່ອນບາດນີ້ ເບິ່ງ ເອົາໄມ້ມາໃຫ້ເຮົາກ່ອນ. ເອົາ ເອົາແຫຼະເດີ ເຂົ້ານີ້ກໍເປັນທາງຜູ້ໃຫຍ່ໃຈບຸນເພິ່ນເດີ ທາງຜູ້ໃຫຍ່ໃຈດີເພິ່ນໃຫ້ຊື້ເຂົ້າມາໃຫ້ ລູກກໍນຳມາອີກເລີຍ. ເອົາໄວ້ມາກິນບາດນີ້ເດີ ດີໃຈນຳບາດນີ້. ໂດຍ ໂດຍ ໂດຍ. ໂດຍ. ເອົາ ສະບາຍດີທາງເອື້ອຍ. ສະບາຍດີນ້ອງ. ໄປບາດນີ້ຂຶ້ນເມືອພຸ້ນລະເດີ. ໂອ້ຍ ພໍແລ້ວ ຜົວນະ ຢ່າຄິດຮອດມັນຫຼາຍ ໃຫ້ຕາຈົນດຳເບິດເລີຍພີ່ນ້ອງ ຄຸມຕາຈົນໂກນເລີຍ. ໂອ້ຍເນາະ ໄປ ບາດນີ້ເນາະ ກໍຊິໄດ້ຫວນຕ່າວເດີນທາງອອກກ່ອນບາດນີ້ພີ່ນ້ອງເນາະ. ໜັກສຸດກໍແມ່ນທີ່ຊົນທີ່ເຊົາຫັ້ນແຫຼະ ເຂດນີ້ພີ່ນ້ອງເນາະ ທີ່ພັກທີ່ເຊົາອາໄສ ພາສາກໍແມ່ນ ເຮືອນຊານກໍແມ່ນເນາະ. ຄລິບນີ້ນີ້ກະ ຄຳເວົ້າຄຳຈາສົນທະນາບໍ່ຮູ້ເລື່ອງກະ ໂອ້ຍ ພີ່ນ້ອງເນາະ ກະຂໍໂທດຂໍອະໄພຫຼາຍໆເນາະ ເພາະວ່າເພິ່ນເປັນຊົນເຜົ່າລາວເທິງ ແບບເວົ້າໄດ້ແຕ່ພາສາດຽວ ພາສາລາວນີ້ເວົ້າບໍ່ໄດ້ເນາະ ມັນກໍຢາກຕິດຂັດແດ່ຈັກໜ້ອຍເນາະ ພີ່ນ້ອງເນາະ. ຂໍໂທດຂໍອະໄພພີ່ນ້ອງຫຼາຍໆ ທີ່ເຂົ້າມາຮັບມາຊົມ ແລ້ວກະໃຫ້ການສົນທະນາເນາະ ທີ່ບໍ່ຮັບຮູ້ໃນການເປັນພາສາເນາະ ຂໍໂທດຫຼາຍໆ ພີ່ນ້ອງເນາະ. ມີແຕ່ວ່າເຮົາໃຫ້ພາບບັນຍາກາດເບິ່ງເອົາເອງເນາະ ທີ່ຊົນທີ່ເຊົາ ທີ່ພັກອາໄສ ຄືເຮົາເຫັນນຳກັນຫັ້ນແຫຼະພີ່ນ້ອງເນາະ. ຜົວປະພີ່ນ້ອງເອີຍເນາະ ໄປເອົາເມຍໃໝ່ ແລະຢູ່ກັບລູກ ລ້ຽງລູກຫ້າຄົນ ຫົກຄົນຢູ່ກັບລາວຕອນນີ້ນະພີ່ນ້ອງເອີຍ. ແຕ່ວ່າຜູ້ໃຫຍ່ນັ້ນໜີໄປຢູ່ນຳພໍ່ແລ້ວວ່າຊັ້ນພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງເນາະ ມີໂອກາດຮອບໜ້າ ຮອບໜ້າຈັ່ງເຂົ້າມາຢ້ຽມຢາມຖາມຂ່າວໃໝ່ເນາະ. ມື້ນີ້ຂໍຕົວເດີນທາງກ່ອນ ບາດນີ້ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.